ເດ້ພີ່ນ້ອງປ້ອງປາຍເດີ ສຸຜູ້ສຸຄົນເນາະ ມາພົບມາພໍ້ກັນຄືເກົ່າພີ່ນ້ອງ. ມື້ນີ້ເຮົາກໍມາຈູດເຕົາຄືເກົ່າເດີພີ່ນ້ອງ. ຕອນທີ່ເອົາຟືນລົງເຕົາຫັ້ນ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ນອກຈາກວ່າບໍ່ໄດ້ຖືຂາກ້ອງມາພີ່ນ້ອງ ມາຜູ້ດຽວເນາະ ບໍ່ມີຜູ້ຈັບກ້ອງໃຫ້ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ນີ້ເຮົາກໍລົງຟືນເຕັມເຕົາແລ້ວ ເຮົາກໍຖືວ່າທຳການຈູດເລີຍ. ມື້ນີ້ມັນເຕົານີ້ແມ່ນເຮົາບໍ່ໄດ້ຈູດໜ້າເຕົາເດີພີ່ນ້ອງ ເຮົາຈູດຢູ່ເທິງເຕົາເນາະ ເພື່ອເຮົາສະດວກສະບາຍໃນການທີ່ເຮົາເບິ່ງວ່າໄຟນັ້ນມັນຕິດບໍ່ພີ່ນ້ອງ. ອັນນີ້ມັນງ່າຍກວ່າເຮົາຈູດໜ້າເຕົາເນາະ. ຖ້າເຮົາຮູ້ວ່າມັນຕິດແລ້ວ ເຮົາກໍທຳການປິດເລີຍເນາະ ປິດອັນປາກເຕົາເລີຍເນາະ ເອົາແຜ່ນເຫຼັກທີ່ເຮົາກຽມໄວ້ຫັ້ນປິດເລີຍພີ່ນ້ອງ. ອັນນີ້ແມ່ນຄວາມງ່າຍເນາະ ໃນການທີ່ເຮົາຈູດເທິງເຕົາຫັ້ນ. ຖ້າວ່າເຮົາຈູດໜ້າເຕົານີ້ ເຮົາກໍຕ້ອງ ໂອ້ຍ ລໍຖ້າເບິ່ງຄວັນເນາະ ເບິ່ງຄວັນວ່າມັນຕິດດີແລ້ວບໍ່ ມັນໄໝ້ສ່ຳໃດເນາະ ເຮົາບໍ່ສາມາດຊິເຫັນໄດ້ພີ່ນ້ອງ. ອັນນີ້ເຮົາເບິ່ງວ່າ ໂອ້ ມັນຕິດ ມັນເປັນຖ່ານແລ້ວເນາະ ເປັນຖ່ານ ກໍວ່າເຮົາເບິ່ງວ່າ ໂອ້ ສ່ຳນີ້ມັນບໍ່ມອດນະ ເຮົາກໍທຳການປິດໜ້າເຕົາເລີຍເນາະພີ່ນ້ອງ. ນີ້ມັນຄວາມງ່າຍ ແລະ ສະດວກສະບາຍເນາະ ໃນການຈູດເທິງເຕົາພີ່ນ້ອງ. ລົງຊຸດນີ້ກໍມີແຕ່ໄມ້ກະບົກເດີພີ່ນ້ອງເອີຍ ກະຫ່າງຫາຍໄປດົນ ບໍ່ໄດ້ລົງຄລິບພີ່ນ້ອງ. ນອກຈາກວ່າເຮົາກໍບໍ່ໄດ້ຈູດເຕົາ ແລ້ວກະຄລິບອື່ນກໍບໍ່ໄດ້ລົງພີ່ນ້ອງເອີຍ ບໍ່ມີເວລາພີ່ນ້ອງ ເພາະເຮົາກໍມີວຽກປະຈຳເຮັດແນວອື່ນເນາະ ບໍ່ຄ່ອຍໄດ້ລົງຄລິບໃຫ້ພີ່ນ້ອງເບິ່ງ. ອັນນີ້ກໍຖືວ່າຖ່ານທີ່ເຮົາຈູດວ່າງຫັ້ນກະໃກ້ຊິເບິດແລ້ວພີ່ນ້ອງ ກໍມາຈູດໄວ້ ຢ້ານເຂົ້າໜ້າຝົນແລ້ວມັນຈູດຍາກພີ່ນ້ອງ. ນີ້ເຕົານີ້ທີ່ເຮົາເຮັດນີ້ກະ ໂອ້ ໃຊ້ມາ 2 ປີແລ້ວພີ່ນ້ອງ ກໍຍັງຖືວ່າປົກກະຕິດີ ບໍ່ມີການຊຳລຸດເນາະ ຊຸດໂຊມຫຍັງ ເພາະເຮົາເອົາດິນຈີ່ກໍ່ພີ່ນ້ອງ.